ພີ່ນ້ອງ ຕອນນີ້ກໍເຮົາກໍຍັງລຸ້ນເນາະພີ່ນ້ອງເນາະ ກໍຂໍໃຫ້ເຈົ້າຂອງລົດເພິ່ນຈົ່ງລອດປອດໄພດ້ວຍເຖີດພີ່ນ້ອງເອີຍ. ຂໍເປັນກຳລັງຈິດກຳລັງໃຈ ຂໍໃຫ້ສົ່ງກຳລັງໃຈໃຫ້ເຈົ້າຂອງລົດເນາະພີ່ນ້ອງ ຫຼືວ່າພີ່ນ້ອງທາງໄທເຮົາບໍ ຫຼືອັນນີ້ສາວຈ້ອຍຍັງບໍ່ແນ່ໃຈເນາະພີ່ນ້ອງເນາະ. ຕອນນີ້ເຮົາກໍໄດ້ແຕ່ຢືນຫ່າງໆ ພີ່ນ້ອງເອີຍ ແຕ່ວ່າເປັນກຳລັງໃຈໃຫ້ ກໍຂໍໃຫ້ປອດໄພດ້ວຍເຖີດພີ່ນ້ອງ. ໂອ້ຍເນາະ ຫົດຫູ່ພີ່ນ້ອງເອີຍ ຂໍໃຫ້ປອດໄພດ້ວຍເຖີດ. ຂ້ອຍກຳຂຶ້ນນະ. ຂໍໃຫ້ປອດໄພດ້ວຍເຖີດພີ່ນ້ອງ ຢາກໃຫ້ອອກມາໄວໆ ພີ່ນ້ອງ. ຄົນເຈັບຍັງຕິດຢູ່ໃນລົດເດີພີ່ນ້ອງເດີ ຄົນເຈັບຍັງຕິດຢູ່ໃນລົດ ຍັງອອກບໍ່ໄດ້ເທື່ອ. ແຕ່ຕອນນີ້ກໍຍັງລຸ້ນນະພີ່ນ້ອງ ກໍຂໍເປັນສົ່ງກຳລັງຈິດກຳລັງໃຈໃຫ້ເພິ່ນ ໃຫ້ເພິ່ນອອກມາໄດ້ໄວໆ ເນາະພີ່ນ້ອງ ໃຫ້ອອກມາໄດ້ ແລ້ວກໍປອດໄພດ້ວຍເຖີດພີ່ນ້ອງເອີຍ. ສາວຈ້ອຍກະອອກມາເອົາເຂົ້າໂພດນະພີ່ນ້ອງ ເອົາສາລີ ກໍເລີຍມາເຈີເລື່ອງແບບຊີ້ພີ່ນ້ອງ. ຜູ້ ຕໍ່ໜ້າບ້ານເລີຍເດີພີ່ນ້ອງເດີ ທາງເຂົ້າບ້ານນາດີເລີຍພີ່ນ້ອງ ນີ້ທາງເຂົ້າບ້ານນາດີເລີຍ. ແມ່ນນະ ແມ່ນນະ. ຂໍໃຫ້ປອດໄພດ້ວຍເຖີດ ເປັນກຳລັງໃຈໃຫ້ພີ່ນ້ອງ ບໍ່ຢາກໃຫ້ເປັນແບບຊີ້ເລີຍພີ່ນ້ອງເອີຍ. ສົ່ງກຳລັງໃຈໃຫ້ ໃຫ້ອອກມາ. ຄົນໄຂ້ນະ ຄົນເນາະພີ່ນ້ອງ ຍັງຕິດຢູ່ໃນລົດເດີພີ່ນ້ອງເດີ ຍັງອອກໄວ້ບໍ່ໄດ້ເທື່ອ ຍັງຕິດຢູ່ໃນລົດ. ລົດຕຳດຽວຕອນເວລາ 8 ໂມງ 20 ນາທີພີ່ນ້ອງ ຫຼືວ່າ 8 ໂມງ 20 ນາທີເອງ. ຕອນນີ້ກະຕຳຫຼວດຈະລາຈອນຂອງເພິ່ນ ເຈົ້າໜ້າທີ່ຂອງເພິ່ນກຳລັງລວບລວມວ່າຈັ່ງໃດນະພີ່ນ້ອງ. ຕອນນີ້ເຈົ້າໜ້າທີ່ຂອງເພິ່ນກຳລັງປະຕິບັດໜ້າທີ່. ຂໍໃຫ້ປອດໄພ ບໍ່ວ່າຈະສອງຄົນຫຼືສາມຄົນຕິດຢູ່ໃນລົດ ກໍຂໍປອດໄພກັບເຮືອນກັບຊານເນາະພີ່ນ້ອງເນາະ. ເຈົ້າໜ້າທີ່ເພິ່ນກຳລັງທຳການສືບສວນ. ຕິດແຮງ ລົດຕິດແຮງພີ່ນ້ອງພຸ້ນ. ບໍ່ຮູ້ວ່າຄົນຢູ່ໃນລົດຫັ້ນພີ່ນ້ອງ ບໍ່ຮູ້ວ່າເຈັບບໍ່ ຫຼືຈັ່ງໃດ ເພາະຍັງບໍ່ທັນໄດ້ຖາມລາຍລະອຽດຂອງເພິ່ນເນາະພີ່ນ້ອງ. ອັນນີ້ຈະເປັນບ້ານນາດີ ເມືອງມະຫາໄຊເດີ ບ້ານນາດີ ເມືອງມະຫາໄຊ. ທາງເຂົ້າບ້ານນາດີເລີຍພີ່ນ້ອງ ທາງເຂົ້າບ້ານນາດີເລີຍ. ສະພາບລົດກໍໝຸ່ນແບບໝຸ່ນທະລາຍເບິດເລີຍພີ່ນ້ອງ. ຈ້ອຍພາກັນອອກມາຮັບສາລີ ຫຼືວ່າ ປ້າ ໝາກນາວແຕກ ມາເຈີອັນລົດຊົນກັນ ລົດຕິດແຮງ. ຂໍໃຫ້ປອດໄພ ຂໍໃຫ້ປອດໄພທັງຄົນເນາະພີ່ນ້ອງເນາະ ຂໍໃຫ້ປອດໄພດ້ວຍເຖີດ. ໂອ້ຍ ບ້ານນາດີ ເມືອງມະຫາໄຊ ແຂວງຄຳມ່ວນ. ເຮີ ປັນກໍໄປພຸ້ນນະ. ເອີ ໄປໄຫນ? ເອີ ເອີ ມາຫຍັງ? ຕຸກນີ້. ເອີ ອາວຸດປັນໂດດອກຕົວເກຍ. ປັນ ອາວຸດບຶກອາບຶນໂດດອກ. ວ່າຄຳອັນມັນບຶກເປເປໂດດອກ ເອີ ໂດນນະ. ມີແຕ່ອັນທຸບ່ອນ ທີ່ເຊີງບ່ອນ ເປເປເຈມັນເຊເຊເຊຕຸກ ກໍໄປນັ້ນແຫຼະ ໂຕເກືອບເນາະ. ເອີ ພວກໂຕອັນຕົວນັ້ນຕາມນັ້ນລົດເລີຍນະ. ກໍໄປອັນນີ້ສຽວເລີຍ ກໍໄປນະ ເຂົາລົດຕົວນີ້ສຽວ. ເອີ ກໍໄປຕົວນີ້ ເອີ ສຽວ ເຊມັນເລີຍ. ຕອນນີ້ກໍລຸ້ນນະພີ່ນ້ອງ ວ່າຄົນຂ້າງໃນຍັງອອກມາບໍ່ໄດ້ເທື່ອ. ເພື່ອກູ້ໄພມາ ຢ້ານຕາຍກ່ອນ ແຕ່ບໍ່ ຕື້ເຈີດະ ຕື້ຈະເລີຍ ປະມານ ໂອ້ຍ ມາເຕີວ່າຊົ່ວໂມງນະ ປະມານ 30 ນາທີນີ້ກະພ້ອມຈອດລົດຢູ່ ງົງຄືກັນ ຫຼືວ່າມີເຫດຜົນຂອງເພິ່ນເນາະພີ່ນ້ອງ ແຕ່ວ່າກູ້ໄພກໍມາລະ ແຕ່ວ່າຍັງບໍ່ຮູ້ວ່າລາຍລະອຽດວ່າເຫດຜົນເປັນຍ້ອນຫຍັງຄືບໍ່ຊ່ອຍຄົນຂ້າງໃນອອກມາ ແຕ່ສາວຈ້ອຍກໍຍັງບໍ່ສະຫຼຸບລາຍລະອຽດເນາະພີ່ນ້ອງ ຕອນນີ້ກໍຍັງລຸ້ນຢູ່ວ່າ ຄົນຂ້າງໃນຂໍໃຫ້ປອດໄພເນາະພີ່ນ້ອງເນາະ ຂໍໃຫ້ອອກໄດ້ ແລ້ວກໍປອດໄພອອກມາໄດ້ດ້ວຍເຖີດ. ຕໍ່ກັນນີ້ສົ່ງກຳລັງໃຈຊາວບ້ານ ແລ້ວກໍເຈົ້າໜ້າທີ່ຕຳຫຼວດຂອງເພິ່ນກໍຍັງຢູ່. ເດ້ ກູ້ໄພເຮືອຊຸມ ຊຸມ ຊຸມ ຊຸມ. ໂອ້ ໄປສຳລົດຈັກລົດໂຕເລີຍ ຕາແດງ ລູກກອງກັນເລີຍເດ້. ສະພາບລົດກໍຄືວ່າໝຸ່ນເບິດເນາະພີ່ນ້ອງ ເບິດສະພາບເລີຍລົດກະ. ກະສູ້ໆເດີພີ່ນ້ອງເອີຍ. ຍັງບໍ່ຮູ້ເນາະວ່າຄົນໃດທີ່ຜິດ ຫຼືວ່າຄົນໃດຖືກ ຍັງບໍ່ທັນຮູ້ພີ່ນ້ອງ ບໍ່ຮູ້ວ່າລົດໂຕນີ້ເພິ່ນຈະຂ້າມເລນມາ ປົກກະຕິຫັ້ນຈະຢູ່ເລນທາງນັ້ນເນາະພີ່ນ້ອງເນາະ ແຕ່ວ່າອັນນີ້ມັນຢູ່. ບັກບູນ ລະຕຳເດີ ປະມານລະຢ່າງຕູ້ເລີຍລະຕຳເດີ ບໍ່ປືນ ລົດໄທລະຢ່າງແຫຼະ. ໂອ້ຍ ຕອນ 8 ໂມງ 20 ນາທີນີ້ຊັ້ນນະ ລົດນີ້ນະ ຮະ ນີ້ນະ 9 ໂມງນີ້. ຕອນນີ້ກຳລັງລຸ້ນເນາະພີ່ນ້ອງ ກໍຍັງບໍ່ອອກມາອີກເລີຍ ຍັງບໍ່ອອກມາເລີຍ. ບໍ່ແມ່ນ ຫຼັບໃນອະໄລບໍ່ວະ? ຫຼັບໃນ ເອີ ຄືຕົວເຈົ້າຂອງລົດເນາະ ເຈີແຕ່ມູດເລີຍ. ຄວາມໝາຍວ່າລົດໃນລະກຳລັງເປີດລະໜ້າຂອງອັນຢູ່ແລ້ວ ລົດຕົວໃນອະ ລົດໂຕດຳໃນ ແຕ່ເຮົາລະກຽມເລນແບບຫຼັບໃນ. ໜ້າຈະເປັນພີ່ນ້ອງທາງໄທເນາະພີ່ນ້ອງ. ອັນນີ້ກໍຈະເປັນລົດໄທ ລົດໝາກໄມ້ເດີພີ່ນ້ອງເດີ ລົດໝາກໄມ້ ລົດແກ່ໝາກໄມ້ມາຈາກປະເທດໄທ ປະເທດພື້ນບ້ານຂອງເຮົານີ້ແຫຼະ. ແຕ່ກໍສົ່ງກຳລັງໃຈເພິ່ນໃຫ້ເພິ່ນອອກມາໄດ້. ຕອນນີ້ເພິ່ນຍັງອອກມາບໍ່ໄດ້ຢູ່ພີ່ນ້ອງ. ຢ້ານ ເຈົ້າຂຶ້ນນະ ເຈົ້າໄດ້ໄປຊອຍເນາະ ເຈົ້າເປັນຜູ້ຊາຍແນ່. ອຸ້ຍ ສາມີຂ້ອຍມາແລ້ວ. ໄອ້ຕ້ອມ ໄອ້ຕ້ອມຈູເຈົ້າ. ມູນຍາມໃດອອກໄປຕົວະເດ້. ໄອ້ຕ້ອມເພິ່ນມາແລ້ວເນາະ. ເຄີຍສຸລິນມາແລ້ວ. ເຂົ້າໄປໃນກ່ອນ.